ສະບາຍດີ, ມື້ນີ້ພວກເຮົາຈະມາເວົ້າກ່ຽວກັບການຈັບລົມ ຫຼື ເປັນລົມ. ແມ່ນການເສຍສະຕິທີ່ເກີດຂຶ້ນທັນທີທັນໃດ ຍ້ອນການຢຸດທຳງານຂອງຫົວໃຈໄລຍະໜຶ່ງ ແລະ ເຮັດໃຫ້ເສັ້ນເລືອດບໍ່ສາມາດໄປລ້ຽງທຸກພາກສ່ວນຂອງສະໝອງໄດ້. ສາເຫດ: ເມື່ອຍຫຼາຍ, ຫິວເຂົ້າແຮງ, ອາກາດຮ້ອນອົບເອົ້າ, ກິ່ນເນົ່າເໝັນ, ຢ້ານກົວ, ຕົກໃຈແຮງ, ເຫັນຮູບພາບທີ່ໜ້າຢ້ານ ຫຼື ເຫດການຮຸນແຮງຕໍ່ໜ້າ. ອາການສະແດງ: ເບື້ອງຕົ້ນຄົນເຈັບເລີ່ມຮາວ, ມີສີໜ້າຈືດ, ເນື້ອໜັງຊຸ່ມເຢັນ, ກຳມະຈອນເດີນຊ້າ ຫຼື ຄ່ອຍໆ, ໜ້າມືດຕາລາຍ ແລະ ການເສຍສະຕິເລີ່ມເກີດຂຶ້ນ. ການປິ່ນປົວ ແລະ ປ້ອງກັນ: ຖ້າເຮົາເຫັນຄົນເຈັບຜູ້ໃດຜູ້ໜຶ່ງ ຫຼື ຕົວເຮົາເອງມີອາການຄືຈະເປັນລົມນັ້ນ, ໃຫ້ນອນໝູບໜ້າລົງ, ນອນຂວ້ຳໜ້າ ຫຼືວ່ານັ່ງຍ່ອງຍໍ, ໃຫ້ເອົາຫົວກົ້ມລົງລະຫວ່າງຂາກາງຫົວເຂົ່າທັງສອງເບື້ອງ, ເອົາຄົນເຈັບນອນຢູ່ໃນຮົ່ມ ບໍ່ໃຫ້ຖືກແສງແດດ, ແກ້ເສື້ອຜ້າອອກ. ຖ້ານອນຢູ່ໃນເຮືອນ ຕ້ອງໄຂປ່ອງຢ້ຽມເພື່ອໃຫ້ອາກາດເຂົ້າໄປ. ເອົາຜ້າຈຸ່ມນ້ຳເຊັດຕາມຕົວຂອງຄົນເຈັບ, ຖ້າບໍ່ຫາຍໃຈກໍເຮັດການຫາຍໃຈທຽມໃຫ້. ເວລາເອົາຄົນເຈັບຮູ້ເມື່ອຄີງແລ້ວ ໃຫ້ດື່ມນ້ຳຊາ ຫຼື ນ້ຳໝາກໄມ້, ໃຫ້ດື່ມເທື່ອລະໜ້ອຍຫຼາຍໆເທື່ອ. ການປິ່ນປົວ: ໃຫ້ຢາພວກຊູແຮງຫົວໃຈ, ໃຫ້ດົມຢາບໍລິບູນ, ຢາໝ່ອງ, ວິກ, ເອົາເປືອກໝາກກ້ຽງ ຫຼື ໝາກນາວ ຫຼື ມົດສົ້ມຄັ້ນໃຫ້ດົມ.